ກໍຖືວ່າເພິ່ນກໍໄດ້ຍ່າງອ້ອມນະ ອ້ອມຮອບມານີ້ ນີ້ຈະມີຄູບາຈົວໄປກ່ອນ ຫຼັງຈາກນັ້ນຕາມດ້ວຍແມ່ຂາວ ເພິ່ນກໍໄດ້ຍ່າງມາ. ໂອ້ ເປັນແບບນ້ຳສ້າງເລີຍ. ເປັນແບບນ້ຳສ້າງ ແລ້ວກໍເພິ່ນຕົບແຕ່ງມາຄ້າຍໆ ຄືແບບ ມາມືດໂພດຜູ້ຊົມເອີຍ. ຕອນນີ້ກໍເວລາ 18 ໂມງ 35 ນາທີລະ ວັນທີ 28 ເດືອນ 8 ປີ 2026 ກໍເລີຍວ່າໄດ້ໄຕ້ໄຟເບິ່ງ ນີ້ເຫັນບໍ່ ສັງເກດໄດ້ໄຕ້ໄຟເບິ່ງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບວິຖີລາວທົ່ວໄປ. ມື້ນີ້ຈະພາຜູ້ຊົມໄປຮັບຊົມວັດປ່າຖ້ຳພະລືສີ ຢູ່ພີ້ແຫຼະ ໃນຂອບເຂດບ້ານໃໝ່ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ນີ້ ຕອນນີ້ຂ້າພະເຈົ້າມາຢູ່ໃນຖະໜົນຕັດຈາກຖະໜົນແຄມຂອງທີ່ເຫັນມາແຕ່ພຸ້ນ ແຄມຂອງ ແລ້ວກໍໄປທາງເສັ້ນນີ້ກໍຈະໄປຊອດໜອງແຕ້ງນີ້ ໄປພຸ້ນຈະຊອດໜອງແຕ້ງ. ບັດນີ້ຂ້າພະເຈົ້າຈະໄປເບິ່ງຄືກັນວ່າ ວັດປ່າຖ້ຳພະລືສີຈະເປັນແນວໃດ ຢູ່ຂອບເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໄປຮັບຊົມພ້ອມກັນ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບວິຖີລາວທົ່ວໄປເດີຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ໃຫ້ຜູ້ຊົມໄດ້ຮັບຊົມ. ໄປຮັບຊົມກັນ. ແຕ່ຂ້າພະເຈົ້າກໍບໍ່ເຄີຍໄດ້ມາຈັກເທື່ອ ເປັນຄັ້ງແລກໃນຊີວິດທີ່ວ່າຈະໄປເບິ່ງວັດດັ່ງກ່າວນີ້ວ່າຈະເປັນແບບໃດ. ກໍຖືວ່າມື້ນີ້ກໍເປັນວັນທີ 28 ເດືອນ 8 ປີ 2026 ພາຍຫຼັງເລີກວຽກເລີກງານ ກໍໃຊ້ເວລາວ່າງໆ ຈະພາຜູ້ຊົມໄປຮັບຊົມ. ນີ້ ອອກມາຮອດນີ້ ນີ້ ສີໄຄ ເມືອງສັງທອງ ລ້ຽວຊ້າຍນີ້ກໍໄປຊອດທາງສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຂ້າພະເຈົ້າຈະລ້ຽວຂວານີ້ ລຽບແຄມນ້ຳຂອງ ຂຶ້ນໄປຈົນຮອດພຸ້ນແຫຼະ ວັດປ່າຖ້ຳພະລືສີ ວ່າຊັ້ນ ວ່າຈະເປັນແບບໃດ ກໍຖືວ່າໄປຕິດຕາມຮັບຊົມພ້ອມກັນ. ກໍຖືວ່າບໍ່ເຄີຍໄດ້ມາເດ້ຜູ້ຊົມເອີຍ ກໍອາໄສມາຕາມປ້າຍ. ນີ້ກໍເປັນຖະໜົນແຄມຂອງເດີ ທາງເບື້ອງຊ້າຍນີ້ແຄມນ້ຳຂອງ ຂອບເຂດບ້ານໃໝ່ ເມືອງທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕໍ່ໄປກໍຈະເປັນເມືອງສັງທອງເດ້ ວ່າເຂດນີ້ຍັງເປັນເມືອງສີໂຄດຕະບອງບໍ່? ໄປ ເດີນທາງໄປເລື້ອຍໆ. ຕອນນີ້ກໍຍາມຄ້າຍຄ່ຳລົງແລງ ຕອນນີ້ກໍເວລາຢູ່ 17 ໂມງ 48 ນາທີ ວັນທີ 28 ເດືອນ 8 ປີ 2026. ກໍຖືວ່າສວນກັບຕາເວັນຕົກດິນ ກໍຖືວ່າອອກສີເຫຼື້ອມໆ ໜ້ອຍຈັກໜ້ອຍ. ໄປ ເດີນທາງໄປເລື້ອຍໆ ເປັນຄັ້ງທຳອິດທີ່ຊ່ອງວິຖີລາວທົ່ວໄປໄດ້ມາໄກພໍສົມຄວນ ທີ່ວ່າເປັນເຂດຊານເມືອງໃນນະຄອນຫຼວງວຽງຈັນກໍວ່າໄດ້. ນີ້ ວັດປ່າຖ້ຳພະລືສີວະນາຣາມ ນີ້ເຫັນບໍ່ ມາຮອດແລ້ວນີ້ ຕອນນີ້ ກໍຖືວ່າຂອບເຂດນີ້ນີ້ຫ່າງຈາກໃຈກາງນະຄອນຫຼວງວຽງຈັນມາເກືອບ 30 ກິໂລແມັດ. ນີ້ກໍຈະເປັນຄືທີ່ວ່າມາເຫັນນີ້ກໍຈະເຫັນ ຈະເປັນວັດປ່າ ນີ້ ວັດປ່າຖ້ຳພະລືສີວະນາຣາມ ເຂົ້າໄປໃນນີ້ 100 ແມັດ. ນີ້ກໍຖືວ່າເປັນອີກໜຶ່ງບັນຍາກາດທີ່ຊ່ອງວິຖີລາວຈະພາຜູ້ຊົມໄປຮັບຊົມ. ຂອບເຂດນີ້ຍັງຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພາະວ່າເພິ່ນເຫັນຂຽນປ້າຍໃນນີ້ ຂ່າວບຸນຖວາຍທໍລະນີສົງ ດິນຈັດ ດິນວັດນະ ຖວາຍກຸຕິທີ່ພັກພະສົງ ຫ້ອງນ້ຳໜຶ່ງຫຼັງ. ອໍ ກໍຖືວ່າຄອບຄົວໃດຫັ້ນມີເງື່ອນໄຂກໍສາມາດມາໂມທະນາທານ ຫຼືວ່າມາເຮັດໄດ້. ທີ່ຈິງແລ້ວເພິ່ນກໍພຸ້ນແຫຼະ ຂຽນໄວ້ນີ້ຕັ້ງແຕ່ພຸ້ນ ເດືອນມິຖຸນາ ກໍຄືເດືອນ 6 ທີ່ຜ່ານມາ ດຽວນີ້ກໍເດືອນ 8 ແລ້ວ ກໍບໍ່ເປັນຫຍັງ. ເລື່ອງເຮັດບຸນເຮັດທານນີ້ ເຮົາກໍສາມາດໄດ້ທຸກເມື່ອ. ນີ້ເຂົ້າມາຈະເຫັນບໍ່ ສັງເກດເບິ່ງ ເຫັນປ້າຍວ່າວັດປ່າຖ້ຳພະລືສີວະນາຣາມ ນີ້ 500 ແມັດເຂົ້າໄປໃນນີ້. ເຖິງວ່າປ້າຍທີ່ຜູ້ຊົມເຫັນນັ້ນກໍຈະເປັນຄອບຄົວຂອງບຸກຄົນທີ່ວ່າສ້າງຂຶ້ນມາ ກໍຖືວ່າເພິ່ນກໍຈະຕິດຊື່ໄວ້ຫັ້ນແຫຼະ ພາຍຫຼັງທີ່ວ່າເຮົາເຮັດບຸນວ່າຊັ້ນຊະ ກໍບໍ່ໄດ້ວ່າໄດ້ເລື່ອງວັດເລື່ອງວານີ້ ແລ້ວແຕ່ຄອບຄົວໃຜສະດວກທີ່ວ່າເຮັດກ່ຽວກັບຕົວນີ້ ກໍສາມາດມາເຮັດໄດ້ ເຮັດບຸນນີ້. ສ່ວນທີ່ວ່າໄປທາງພຸ້ນກໍຈະໄປຊອດເມືອງສັງທອງ ທີ່ຂຶ້ນກັບນະຄອນຫຼວງວຽງຈັນນັ້ນເອງ. ໄປ ເຂົ້າໄປໃນພ້ອມກັນ. ກໍຄືວ່າເຂົ້າມານີ້ກໍຈະເຫັນທາງເຂົ້າມານີ້ເປັນ 500 ແມັດນີ້. ກໍຖືວ່າຊ່ອງວິຖີລາວທົ່ວໄປກໍພະຍາຍາມເກັບພາບບັນຍາກາດ ບໍ່ວ່າຈະເປັນສະຖານທີ່ຕ່າງໆ ຢູ່ໃນນະຄອນຫຼວງວຽງຈັນ ຫຼືວ່າຢູ່ໃນຕ່າງແຂວງມາໃຫ້ຜູ້ຊົມ. ກ່ອນອື່ນຕ້ອງຂໍຂອບໃຈ FC ທີ່ບໍ່ປະບໍ່ຖິ້ມ ກໍຍັງຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປດ້ວຍດີສະເໝີມາ. ກໍວ່າເປັນເທື່ອທຳອິດທີ່ວ່າເຂົ້າມານີ້ ແຕ່ຜ່ານມາກໍເຄີຍໄດ້ເບິ່ງຢູ່ໃນ ເຫັນຢູ່ໃນສື່ອອນລາຍ ເຟສບຸກ ຢູທູບ ກໍຖືວ່າວັດຖ້ຳປ່າພະລືສີຢູ່ໃນນີ້. ນີ້ເຂົ້າມາຮອດແລ້ວຜູ້ຊົມ 500 ແມັດ ຮອດແລ້ວ ຮອດແລ້ວ. ອໍ ຢູ່ໃນຂອບເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂອ້ ມາຮອດແລ້ວ ເປັນບຸນຕາທີ່ໄດ້ມາຮອດ. ນີ້ກໍຈະເຫັນເປັນບ່ອນຮັບໂມທະນາທານອີກ ແຕ່ວ່າສ້າງວັດສ້າງວານີ້ເພິ່ນກໍຖືວ່າສາມາດຮັບໄດ້ຕະຫຼອດຫັ້ນແຫຼະ. ເຂົ້າມາກໍຈະເຫັນປ້າຍບັກໃຫຍ່ຜູ້ຊົມ ເຫັນບໍ່? ພາຍຫຼັງທີ່ວ່າມີພໍ່ອອກແມ່ອອກອອກໂຕນຍາດໂຍມ ເພິ່ນກໍມາເຮັດບຸນ ຫຼືວ່າຖວາຍຕ່າງໆ ເພິ່ນກໍຈະມີຮູບໄວ້ຫັ້ນເນາະ ຈະເປັນຈຳນວນເງິນທີ່ເພິ່ນເຮັດໂມທະນາທານຢູ່ໃນຫັ້ນນັ້ນເອງ. ໄປ ບາດນີ້ເຂົ້າໄປຈອດລົດແລ້ວຍ່າງເລາະກ່ອນ. ຈອດລົດໄວ້ນີ້ລະບາດນີ້. ເປັນຄັ້ງທຳອິດທີ່ວ່າໄດ້ມາຮັບຊົມເດີຜູ້ຊົມເດີ ກໍຖືວ່າເປັນອີກໜຶ່ງບັນຍາກາດ ຊ່ອງວິຖີລາວທົ່ວໄປກໍຈະໄດ້ພະຍາຍາມເກັບພາບບັນຍາກາດແບບຊີ້ແຫຼະ. ເປັນມິດໆແຫຼະ ເພາະວ່າເປັນໂມງເລີກວຽກເລີກງານແລ້ວເດ້. ນີ້ເຂົ້າມາກໍຈະເຫັນວັດປ່າຖ້ຳພະລືສີວະນາຣາມຢູ່ໃນນີ້ເອງ. ໄປເລາະຊົມ. ໄປ ເດີນທາງໄປເລື້ອຍໆ. ກໍຖືວ່າເຂົ້າມານີ້ກໍຈະເຫັນມີພະພຸດທະເຈົ້າ ນີ້ກໍຈະມີພະຍານາກເຈັດຫົວ ເຈັດຫົວ ເປັນ 14 ຫົວ ສອງຕົວ. ກໍຖືວ່າມາສັງເກດເບິ່ງ ສັງເກດໄປ ມີພະພຸດທະຮູບທີ່ເພິ່ນເຮັດປະຕິສັງຂອນມາຢູ່ໃນຈຸດນີ້ ກໍນອນໃຫ້ກໍເປັນພະມື້ວັນອັງຄານ ເປັນພະມື້ວັນອັງຄານ ນີ້ພະວັນການ ມີພະທຸດົງ ພະປະຈຳວັນເສົາ ພະວັນພະຫັດ ນີ້ຄົບພິບ ຖືວ່າເປັນພະປະຈຳວັນເກີດ. ກໍຖືວ່າເປັນອີກໜຶ່ງບັນຍາກາດ ຊ່ອງວິຖີລາວທົ່ວໄປກໍໄດ້ເອົາພາບບັນຍາກາດແບບຊີ້ມາໃຫ້ຜູ້ຊົມໄດ້ຮັບຊົມ. ກໍຖືວ່າຈະເລາະເບິ່ງກ່ອນ ເປັນມິດໆເດ້ຜູ້ຊົມເອີຍ. ທີ່ຈິງແລ້ວນີ້ ວັດຖ້ຳປ່າພະລືສີນີ້ເປັນວັດໜຶ່ງທີ່ໂດ່ງດັງຢູ່ໃນນະຄອນຫຼວງວຽງຈັນ ທີ່ຄົນເຮົາກໍເຫັນຢູ່ໃນສື່ອອນລາຍທີ່ເພິ່ນໄດ້ລົງໄວ້ໃນນັ້ນແຫຼະ. ນີ້ຈະອ້ອມຮອບເຫັບນີ້ກ່ອນນະ. ສາທຸ ສາທຸ ຜູ້ຂ້າກໍເປັນຄັ້ງທຳອິດໃນຊີວິດວ່າຊັ້ນຊະ ຊິໄດ້ມາຮອດຢູ່ໃນນີ້. ກໍຖືວ່າອີກໜຶ່ງບັນຍາກາດ ຊ່ອງວິຖີລາວທົ່ວໄປກໍໄດ້ເກັບພາບບັນຍາກາດແບບຊີ້ແຫຼະມາໃຫ້ຊົມ. ກໍຕ້ອງຂໍຂອບໃຈທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປດ້ວຍດີສະເໝີມາຜູ້ຊົມ. ໄປ ຍ່າງອ້ອມຮອບກ່ອນ. ຄ້າຍຄ່ຳລົງແລງແລ້ວເດ້ ຕ້ອງໃຊ້ເວລາວ່າງໆ ຍ່າງເລາະໄວໆ ຈຶ່ງຈະເຫັນຫຼາຍບ່ອນ. ໄປຊົມຕໍ່ໄປ ທັງເລາະທັງເບິ່ງ ຊົມເອີຍ. ໃນຈຸດນີ້ທີ່ຈິງແລ້ວເພິ່ນກໍຈະເປີດເປັນນ້ຳພຸນະ. ເປັນນ້ຳພຸ ທີ່ຈິງແລ້ວເພິ່ນເປີດເປັນເຮັດແບບນ້ຳພຸໄຫຼ ເຮັດນ້ຳຕົ້ນຕານມາແຕ່ພຸ້ນ ແຕ່ວ່າອາດຈະເພິ່ນປິດບໍ ຫຼືວ່າແນວໃດ. ນີ້ກໍຈະເປັນຮູບຊົງຕ່າງໆ ຕົບແຕ່ງແບບໃຫ້ໃກ້ຄຽງແບບທຳມະຊາດ. ຕອນນີ້ຂ້າພະເຈົ້າກໍໄດ້ມາຮອດເດີ່ນວັດຖ້ຳປ່າພະລືສີວະນາຣາມ ຢູ່ທີ່ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໄປເລາະຊົມວ່າບາງຈຸດບາງເຂດນີ້ຈະເປັນແບບໃດ, ແຕ່ວ່າຕ້ອງໃຊ້ເວລາຫັ້ນແຫຼະຜູ້ຊົມເອີຍ. ກໍຖືວ່າມັນເວລາຈໍ້ໆນະ ເພາະວ່າເລີກວຽກເລີກງານມາ ມັນຄ້າຍຄ່ຳຍາມແລງ. ຕອນນີ້ກໍເວລາ 17 ໂມງເກືອບ 50 ນາທີ ເກືອບ 6 ໂມງແລ້ວ ເລີ່ມມືດລະ. ຄ່ຳໄວມືດໄວ ແລ້ວກໍເລີຍວ່າເອົາແບບໄວໆ ແບບຊິມາໃຫ້ຜູ້ຊົມ. ໃນສ່ວນທີ່ເຫັນຫັ້ນກໍເປັນສາລາສາມັກຄີທຳທີ່ມີຄູບາຈົວແມ່ຂາວເພິ່ນຟັງທຳ ແລະ ສູດຢູ່ໃນນັ້ນ ເພາະວ່າຊ່ວງນີ້ກໍເປັນຊ່ວງເຂົ້າພັນສາພະວໍລະນາປະຈຳປີ 26 ເປັນທີ່ຮຽບຮ້ອຍນັ້ນເອງ ກໍຖືວ່າຢູ່ໃນນັ້ນແຫຼະ. ແຕ່ຂ້າພະເຈົ້າຈະເອົາແຕ່ພາບພາຍນອກມາໃຫ້ຊົມນັ້ນເອງ. ໄປ ກໍຄິດວ່າໃນກາງເວັນ ຫຼືວ່າຕອນສວຍບ່າຍໆຕ່າງໆນີ້ກໍຈະມີຜູ້ຄົນມາຫຼາຍ ພໍອອກໄມ່ອອກ ອອກຕົນຍາດໂຍມທີ່ເຂົ້າມາຢູ່ໃນແຫ່ງນີ້ເອງ ເຫັນບໍ່? ກໍຖືວ່າໄປພຸ້ນກໍຈະເປັນຫ້ອງນ້ຳ ຫ້ອງນ້ຳກໍຈະເປັນກຸຕິ ອາດຈະເປັນກຸຕິບ່ອນນອນຂອງຄູບາເນນ. ໄປ ຄິດວ່າຈຸດນີ້ສຸດແລ້ວເດ້ ສຸດ ມີແຕ່ ໄປ ຈະໂຄ້ງໄປທາງເບື້ອງນີ້ກ່ອນ. ທາງເບື້ອງນີ້ນີ້ຈະມີເປັນຈຸດເປັນໝ່ອງເປັນອັນນັ້ນຕ່າງໆ. ນອກຈາກນັ້ນແລ້ວກໍຍັງມີພໍ່ອອກແມ່ອອກ ອອກຕົນຍາດໂຍມ ເພິ່ນກໍມາສັກກາລະບູຊາ ມາກາບມາໄຫວ້ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ ເພາະວ່າເຮົາກໍທຸກຄົນຖືກສາສະໜາພຸດເດ້ ກໍຕ້ອງໄດ້ປະຕິບັດຮີດ 12 ຄອງ 14. ນີ້ ເພາະວ່າໄດ້ຍິນສຽງເທດຈາກຄູບາເພິ່ນຢູ່ໃນນີ້ແຫຼະ ທັງພໍ່ແມ່ຂາວ ພໍ່ຂາວແມ່ຂາວ. ເດີນໄປເລື້ອຍໆ ນີ້ເພິ່ນເຂົ້າຟັງທຳຢູ່ໃນຫັ້ນ ແຕ່ວ່າຂ້າພະເຈົ້າຈະອ້ອມຮອບຢູ່ໃນຂອບເຂດບໍລິເວນນອກນີ້ແຫຼະ ເອົາເດີ່ນນອກນີ້ມາໃຫ້ຊົມແລ້ວກໍແລ້ວກັນ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໃນຈຸດເບື້ອງນີ້ກໍຈະເປັນອັນນ່າ ຊິແມ່ນສິມ ສິມເດ້ຜູ້ຊົມ ຊິແມ່ນສິມນີ້. ໂອ້ ມີແຕ່ງາມໆ ການປະດັບປະດາຕົບແຕ່ງຂອງເພິ່ນກໍວ່າສວຍງາມອີ່ຫຼີ ກໍເກີດມາຈາກສີໄມ້ລາຍມືນັກປະຕິມາກຳ ທີ່ວ່າມັກຮັກໃນການແກະສະຫຼັກຕ່າງໆ ກວ່າຈະໄດ້ມາຮູບຊົງສວຍງາມແບບນີ້ກໍບໍ່ງ່າຍເດ້ຜູ້ຊົມເອີຍ. ໄປ ເລາະໄປເລື້ອຍໆ. ຖືວ່າເປັນຄັ້ງທຳອິດທີ່ຂ້າພະເຈົ້າໄດ້ພາຜູ້ຊົມມາໄກພໍສົມຄວນ ເລີກວຽກເລີກງານເດ້. ມາ ອໍ ທາງຫຼັງແມ່ນຫຍັງ ອັນເພິ່ນເຮັດຫຍັງ? ໄປເບິ່ງທາງຫຼັງກັນເດີ. ນີ້ແຫຼະຈຸດເດັ່ນ ກໍຖືວ່າເປັນອີກໜຶ່ງບັນຍາກາດສະຖານທີ່ທ່ອງທ່ຽວທາງດ້ານວັດທະນະທຳທີ່ຢູ່ໃນລາວ ໂດຍສະເພາະແມ່ນຖືກສາສະໜາພຸດ ຮີດ 12 ຄອງ 14. ກໍນອກຈາກນັ້ນແລ້ວນະ ໂອ້ ນີ້ຊິແມ່ນເພິ່ນຊິເຮັດເປັນຖ້ຳນີ້ ຖ້ຳພະລືສີປະມານນີ້. ໂອ້ ເພິ່ນເຮັດເປັນຖ້ຳ ເບິ່ງເດີ ເປັນຖ້ຳນີ້ ເບິ່ງຢູ່ໃນຊ່ວງກໍ່ສ້າງຜູ້ຊົມ ນີ້ ຄິດວ່າ ໂອ້ ເຂົ້າໄປໃນນີ້ ເຂົ້າໄປໃນນີ້ ໂຄ້ງໄປນີ້ ເປັນຖ້ຳນີ້ ນີ້ ເພິ່ນເຮັດເປັນແບບເປັນຈຸດເປັນຈຸດນີ້ ເຂົ້າໄປສຸດຢູ່ນີ້ ໄດ້ໂຄ້ງໄປນີ້ ແລ້ວມາສອດຢູ່ນີ້ ແຕ່ວ່າຂ້າພະເຈົ້າບໍ່ເຂົ້າໄປລະ ມັນມືດ ບໍ່ກ້າເຂົ້າໄປ. ຂ້າພະເຈົ້າເປັນອີກຜູ້ໜຶ່ງທີ່ວ່າຢ້ານເດ້. ມານີ້ ເພິ່ນເຮັດເປັນຖ້ຳນີ້ ຖ້ຳໂຄ້ງ ໂຄ້ງ ໂຄ້ງ ໂຄ້ງນີ້ ຍ່ອງແຍ່ງ ຍ່ອງແຍ່ງ ມາສຸດຢູ່ນີ້ ນີ້ ນີ້ ຈຸດນີ້ເປັນຖ້ຳນີ້ຜູ້ຊົມ ເປັນຖ້ຳຢູ່ໃນນີ້ ແລະກໍຢູ່ໃນຊ່ວງກໍ່ສ້າງຂອງອັນນ່າເພິ່ນເອງ. ຄອບຄົວໃດມີຈິດໃຈເຫຼື້ອມສັດທາທີ່ວ່າຢາກໂມທະນາ ຫຼືວ່າສ້າງວັດເອົາບຸນກໍສຸດແລ້ວແຕ່ ອັນນີ້ກໍບໍ່ໄດ້ເວົ້າບໍ່ໄດ້ວ່າ ກໍແລ້ວແຕ່ຄວາມສະດວກ. ນີ້ເຫັນບໍ່ ເພິ່ນເຮັດເປັນ ໂອ້ ບ່ອນລະບາຍອາກາດ ເປັນຖ້ຳ ມືດຕຶບຜູ້ຊົມເອີຍ. ໂອ້ ເປັນຖ້ຳລະບາດ ພາຍຫຼັງສຳເລັດແລ້ວ ຊ່ອງວິຖີລາວທົ່ວໄປກໍຈະມາເກັບພາບໃຫ້ຜູ້ຊົມອີກບາດໜຶ່ງ. ໄປ ເລາະໄປກ່ອນ. ຕ້ອງຂໍໂທດຫຼາຍໆ ມື້ນີ້ກໍເປັນມິດໆ ມາຫົວແລງເດ້ ຂ້າພະເຈົ້າກໍບໍ່ໄດ້ມີເວລາຊິມາຕອນສວຍ ມັນໄກ ຜູ້ຊົມເອີຍ ມັນໄກຈາກໃຈກາງນະຄອນຫຼວງ ບ່ອນມານີ້ກໍເກືອບ 30 ກວ່າກິໂລແມັດ ເກືອບ 30-40 ກິໂລແມັດ ຜູ້ຊົມເອີຍ. ໃນສ່ວນໄປທາງເບື້ອງຫຼັງນີ້ກໍຈະເປັນປ່າໄມ້ ເປັນປ່າໄມ້ຕ່າງໆ ຈະເປັນໄມ້ທຳມະຊາດ ຈະບໍ່ເປັນໄມ້ປູກເດ້. ອັນນີ້ເປັນໄມ້ທຳມະຊາດທີ່ເພິ່ນມາເຮັດວັດຢູ່ໃນນີ້ ແລ້ວເພິ່ນກໍຮັກສົມຮັກສາໄວ້. ໃນສ່ວນເບື້ອງທາງນັ້ນກໍຈະເປັນກຸຕິ ຈະເປັນກຸຕິເອງ ຈຸດພຸ້ນ ເປັນມິດໆເດີຜູ້ຊົມເດີ. ໃຜທີ່ວ່າມັກສະຫງົບ ຄືວ່າລະ ເຂົ້າວັດ ເຂົ້າວັດນີ້ ໄປ ເອົາແບບໄວໆກ່ອນ ຈັກໜ້ອຍຈະບໍ່ເຫັນຫຼາຍເດ້. ຖ້າວ່າຊ້າໆນະ ຈະບໍ່ເຫັນຫຼາຍບ່ອນ. ນີ້ ຢູ່ຈຸດນີ້ກໍຈະເປັນກຸຕິຄືກັນ ພຸ້ນ ເປັນກຸຕິຂອງຄູບານອນ ວ່າຊັ້ນຊະ. ເອົາແບບໄວໆ. ກໍຖືວ່າໃນຈຸດສະຖານທີ່ຕ່າງໆ ຢູ່ໃນວັດນີ້ ເພິ່ນກໍໄດ້ມີການອະນາໄມ ອະນາໄມຕະຫຼອດ ກໍໄດ້ວ່າເຮັດໃຫ້ສະອາດເດີ່ນວັດຕ່າງໆນີ້. ໂອ້ ເຫັນແມ່ຂາວເພິ່ນ ນີ້ ເພິ່ນກໍຈະຍ່າງອ້ອມຢູ່ໃນຈຸດນີ້ນີ້ ສັງເກດຜູ້ຊົມ ມາຖືກຈັງຫວະເລີຍ. ນີ້ກໍຈະເຫັນແມ່ຂາວເພິ່ນຍ່າງອ້ອມເນາະ ຫຼັງຈາກເພິ່ນເທດຢູ່ໃນ ເພິ່ນຈະຍ່າງອ້ອມຢູ່ໃນແຫ່ງນີ້ນີ້ ໂດຍລວມຈະເປັນປະມານນີ້. ກໍຖືວ່າເຮົາກໍເປັນ ສາທຸ ສາທຸ ກໍຖືວ່າເປັນບຸນຕາທີ່ໄດ້ມາເຫັນແມ່ຂາວເພິ່ນມາປະຕິບັດທຳ ຫຼືວ່າເຂົ້າວັດຟັງທຳຢູ່ໃນແຫ່ງນີ້. ສັງເກດເບິ່ງ ຫາໂອກາດຍາກທີ່ວ່າຈະມາເຫັນແບບຊີ້ນະ. ເພາະນັ້ນ ຊ່ອງວິຖີລາວທົ່ວໄປກໍໄດ້ເກັບພາບບັນຍາກາດແບບຊີ້ມາໃຫ້ຜູ້ຊົມສັງເກດເບິ່ງນີ້. ເພິ່ນກໍຈະອອກຈາກເນາະ ພາຍຫຼັງເພິ່ນເຮັດຢູ່ໃນ ເພິ່ນກໍຍ່າງອອກໄປ. ສັງເກດ ເປັນໂອກາດດີເດ້ຜູ້ຊົມນີ້. ສັງເກດເພິ່ນກໍຍ່າງອອກໄປ ອາດຈະໂຄ້ງມາເບື້ອງນີ້ ສັງເກດ. ກໍຖືອີກໄດ້ວ່າໜຶ່ງບັນຍາກາດກໍຈະໄປເບິ່ງ ຈະມີປ້າຍເນາະ ເພິ່ນກໍຈະຕິດຢູ່ໃນນີ້ວ່າຈະເປັນແບບໃດ ໄປເບິ່ງໃກ້ໆ. ນີ້ກໍຈະເປັນອັນນ່າ ພັດທະນາສິມ ກໍຈະເປັນວັດປ່າຖ້ຳພະລືສີຢູ່ໃນນີ້. ນີ້ເພິ່ນກໍຈະມີປ້າຍຕ່າງໆ ຈະແມ່ນສິລະປະລ້ານຊ້າງຮູບເໝືອນວັດຊຽງທອງຫຼວງພະບາງນັ້ນເອງ. ເລີ່ມສ້າງໃນປີກຸມພາ 2011 ນີ້ ໃນ ພ.ສ. 2503. ນີ້ກໍຖືວ່າສາທຸ ສາທຸ ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ພາ FC ທີ່ມາເຫັນຍ່າງ ຈະມີອັນນ່າ ຄູບາຈົວ ແລ້ວກໍແມ່ຂາວຍ່າງອ້ອມຢູ່ໃນນີ້. ຖືວ່າເປັນບຸນຕາທີ່ໄດ້ມາເຫັນ ແລະ ຫາໂອກາດຍາກທີ່ຈະໄດ້ເຫັນແບບຊີ້ນະ. ຊ່ອງວິຖີລາວທົ່ວໄປກໍໄດ້ເກັບພາບບັນຍາກາດ ໝາຍຄວາມວ່າລົງເຮືອນຖືກຍາມວ່າຊັ້ນນະ ທີ່ໄດ້ມາເຫັນແບບຊີ້. ສາທຸ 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 ຜູ້ຂ້າກໍໄດ້ມາຮັບຊົມຢູ່ທີ່ວັດປ່າຖ້ຳພະລືສີ ທີ່ຂຶ້ນກັບບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເອງ. ກໍຖືວ່າໄດ້ເອົາບຸນນຳກັນຜູ້ຊົມເອີຍເນາະ ຈະໄດ້ເອົາບຸນນຳກັນຢູ່ໃນແຫ່ງນີ້. ຖືວ່າມາຊຸດນີ້ກໍຄຸ້ມຄ່າລະ ແລະກໍເປັນຄັ້ງທຳອິດໃນຊີວິດທີ່ຜູ້ຂ້າເອງທີ່ໄດ້ມາເຫັນແບບຊີ້ນະ. ຖືວ່າເປັນແບບສະຫງົບຈິດ ແຕ່ວ່າຕ້ອງເປັນຄົນອົດທົນ ໃຈທຸ່ນທ່ຽງ ຕ້ອງວ່າມິດແທ້ໆ ຈຶ່ງສາມາດມາເຫັນແບບນີ້ໄດ້. ມື້ນີ້ກໍເປັນວັນທີ 28 ເດືອນ 8 ປີ 2026 ກໍໄດ້ວ່າຊ່ອງວິຖີລາວທົ່ວໄປກໍໄດ້ເກັບພາບບັນຍາກາດແບບຊີ້ມາໃຫ້ຜູ້ຊົມໄດ້ຮັບຊົມ. ສາທຸ ສາທຸ ສາທຸ. ສວຍງາມ ບັນຍາກາດຍາມແລງຜູ້ຊົມເອີຍ. ກໍຖືວ່າເພິ່ນກໍໄດ້ຍ່າງອ້ອມນະ ອ້ອມຮອບມານີ້ ຈະມີຄູບາຈົວໄປກ່ອນ ຫຼັງຈາກນັ້ນຕາມດ້ວຍແມ່ຂາວ ເພິ່ນກໍໄດ້ຍ່າງມາ ອອກຈາກພຸ້ນມາກໍຈະເຂົ້າໄປໃນນີ້ຄືເກົ່າ. ມີແຕ່ຕິດຕາມເບິ່ງວ່າເພິ່ນອອກຈາກອັນນ່າ ສາລາສາມັກຄີທຳຢູ່ໃນຈຸດນີ້ ເພິ່ນອອກມາຈາກຈຸດນີ້ ເພິ່ນອອກມາແລ້ວເພິ່ນກໍຍ່າງອ້ອມຢູ່ໃນສິມນີ້ ຖືວ່າບໍ່ແມ່ນສິມນະ ສິມແຫຼະ ຢາກຄ້າຍຄືແບບວັດຊຽງທອງຂອງຫຼວງພະບາງ ເໝືອນເລີຍ ຜູ້ຊົມສັງເກດໄວ້ ເໝືອນເປະເລີຍ. ເພິ່ນກໍໄດ້ອອກແບບມາຄືແບບຢູ່ວັດຊຽງທອງຫຼວງພະບາງນັ້ນເອງ. ທີ່ວ່າໃຜຢາກ ມາຮັບຊົມຮັບເບິ່ງໄດ້ຢູ່ທີ່ນະຄອນຫຼວງວຽງຈັນ ຢູ່ວັດປ່າຖ້ຳພະລາສີນີ້ເດີຜູ້ຊົມເດີ. ຖືວ່າເປັນແບບສະຫງົບແທ້ໆ ມິດເລີຍ ບໍ່ໄດ້ຍິນຮອດສຽງຜູ້ຊົມເອີຍ. ສຽງບາດຍ່າງຂອງເພິ່ນກໍບໍ່ໄດ້ຍິນເລີຍ. ເພິ່ນຄ່ອຍໄປ ຍ່າງໄປ ຍ່າງໄປ ວ່າປຸດເກີບຍ່າງ ສັງເກດເບິ່ງ ມີນັ້ນ ມີຈົວ ມີຄູບາ ຕາມດ້ວຍແມ່ຂາວພໍ່ອອກ. ຕ້ອງມີຈິດໃຈສະຫງົບແທ້ໆ ຈຶ່ງສາມາດມາຢູ່ໃນຈຸດນີ້ໄດ້. ໃຈມັກນີ້ ແມ່ຂາວ ເພິ່ນກໍ ບາງຄົນກໍ ບາງອົງທີ່ວ່າບໍ່ຍ່າງຕໍ່ ເພິ່ນກໍຄົງກັບ. ໄປ ບັດນີ້ຈະພາຜູ້ຊົມລົງໄປລຸ່ມພຸ້ນວ່າອີກຈຸດໜຶ່ງ ເພາະວ່າຕອນນີ້ກໍເວລາ 18 ໂມງແລ້ວ ອາດຈະມືດໆແລ້ວ. ກໍຖືວ່າຊ່ອງວິຖີລາວທົ່ວໄປກໍຈະໄດ້ເອົາຫຼາຍຈຸດຫຼາຍໝ່ອງມາໃຫ້ຜູ້ຊົມຫັ້ນລະ. ໄປເບິ່ງຈຸດໃໝ່ຜູ້ຊົມເອີຍ. ເອົາຫຼາຍຈຸດຫຼາຍໝ່ອງກ່ອນ. ຖືວ່າມານີ້ຍັງບໍ່ທັນໄດ້ຢູ່ປະມານເກືອບ 50 ເປີເຊັນ. ຫຼັງຈາກນັ້ນຈະລົງໄປຈຸດລຸ່ມພຸ້ນອີກວ່າຈະເປັນແບບໃດ. ທີ່ຈິງແລ້ວຖ້າວ່າເຮົາມີເວລາມາຕອນກາງເວັນນະ ກໍຈະເກັບພາບຫຼາຍກວ່ານີ້. ເລາະຢູ່ໃນນີ້ນີ້ໃຊ້ເວລາ 2 ຊົ່ວໂມງນີ້ໜ້າຈະບໍ່ທົ່ວ. ຖ້າເບິ່ງແບບລະອຽດແຕ່ລະຈຸດແຕ່ລະໝ່ອງແຕ່ລະມຸມ ຢູ່ໃນວັດປ່າຖ້ຳພະລາສີນີ້ເອງ. ມືດເຂົ້າ ມືດເຂົ້າແລ້ວຜູ້ຊົມເອີຍ. ໂອ້ ສະຫງົບສຸດ. ບັດນີ້ຂ້າພະເຈົ້າຈະລົງໄປທາງລຸ່ມພຸ້ນວ່າຈະເປັນແບບໃດ. ໄປ ໄດ້ມາແລ້ວກໍຕ້ອງຢູ່ໃຫ້ຄົບ. ໂອ້ ນີ້ໆໆ ເພິ່ນຈະມີເດີ ວັດປ່າຖ້ຳພະລືສີ ເພິ່ນກໍຈະມີການບອກຈຸດສະຖານທີ່ຕ່າງໆ ບໍ່ ສັງເກດເບິ່ງ ເພິ່ນໃຫ້ລູກສອນໄປນີ້ເນາະ. ກ່ອນອື່ນໝົດເຮົາຕ້ອງມາຢູ່ຈຸດນີ້ນີ້ ຈະມີວັດປ່າຖ້ຳພະລືສີ ທາງລົງຂໍພອນ ໄປເບື້ອງຂວາ ຊ້າຍນີ້ຈະເປັນຂໍພອນສາລາພະເຈົ້າໃຫຍ່ອົງສັກສິດ. ລ້ຽວຊ້າຍນີ້ກໍຈະເປັນທາງໄປສິມຈຳລອງວັດຊຽງທອງຫຼວງພະບາງ ແລະ ໄປເບື້ອງນີ້ ໂອ້ ໄປບ່ອນບໍ່ນ້ຳສັກສິດ. ໄປເບິ່ງອີກກ່ອນນີ້ນີ້ ຜູ້ຊົມ ບໍ່ນ້ຳສັກສິດ. ຂ້າພະເຈົ້າຈະ ບາດນີ້ມາເຫັນລະນີ້ ບໍ່ນ້ຳສັກສິດຢູ່ເທິງ. ໄປ ກັບໄປເບິ່ງອີກເບິ່ງໜຶ່ງວ່າບໍ່ນ້ຳສັກສິດມາແລ້ວ ໄປໃຫ້ຄຸ້ມຄ່າວ່າເປັນແບບໃດບໍ່ນ້ຳສັກສິດ. ຫຼັງຈາກນັ້ນແລ້ວຈຶ່ງຈະລົງໄປລຸ່ມ ໄປເບິ່ງບໍ່ນ້ຳສັກສິດຢູ່ເທິງກ່ອນ ໄປ. ເຫັນລະ ບໍ່ນ້ຳສັກສິດ. ເມື່ອກີ້ຂ້າພະເຈົ້າບໍ່ໄດ້ຍ່າງໄປເບິ່ງໃກ້ຊື່ໆ ເຫັນແຕ່ຢູ່ໄກໆ. ບັດນີ້ຈະຍ່າງໄປຢູ່ໃນບໍ່ນ້ຳສັກສິດແຫ່ງນັ້ນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງ YouTube ວິຖີລາວທົ່ວໄປ ກໍເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ກໍວ່າຈະເກັບພາບບັນຍາກາດ ບໍ່ວ່າຈະເປັນທາງວັດວາອາຮາມ ສະຖານທີ່ທ່ອງທ່ຽວທີ່ຢູ່ໃນນະຄອນຫຼວງວຽງຈັນ ຫຼືວ່າຢູ່ໃນຕ່າງແຂວງ ກໍໄດ້ມາຮັບຊົມນຳກັນໄດ້ເອງ. ໄປ ບັດນີ້ຈະໄປພຸ້ນແຫຼະ ບ່ອນບໍ່ນ້ຳສັກສິດຢູ່ພຸ້ນ. ສັງເກດວ່າບໍ່ນ້ຳສັກສິດຈະຢູ່ພຸ້ນ ຢູ່ເທິງພຸ້ນແຫຼະ. ຂ້າພະເຈົ້າໄດ້ ເມື່ອກີ້ກໍຍ່າງກາຍມາແລ້ວ ແຕ່ຍັງບໍ່ທັນໄດ້ໄປເບິ່ງວ່າຈະເປັນແບບໃດ. ໄປເບິ່ງໃກ້ໆກ່ອນ. ກໍອາໄສໃຊ້ເວລາແຫຼະ ເວລາເຮົາມັນມີໜ້ອຍເດ້ ເວລາຖືວ່າມືດຄ່ຳຈັກໜ້ອຍ ມືດກວ່ານີ້ລະ ເຮົາຈະບໍ່ໄດ້ພາບແບບນີ້ມາໃຫ້ຜູ້ຊົມໄດ້ຮັບຊົມນະ. ບັດນີ້ເຮົາຈະໄປເບິ່ງຢູ່ໃນບໍ່ສັກສິດ ບໍ່ນ້ຳສັກສິດຜູ້ຊົມ. ນີ້ ພຸ້ນ ສັງເກດບໍ່ນ້ຳສັກສິດ ໄປເບິ່ງໃກ້ໆກ່ອນ. ສາທຸ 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 ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນບໍ່ນ້ຳສັກສິດແຫ່ງນີ້. ທີ່ຈິງແລ້ວຈຸດນີ້ ວັດປ່າ ຖ້ຳພະລືສີນີ້ເປັນໜຶ່ງວັດທີ່ຢູ່ໂນນສູງ ແລະກໍແທ່ນນີ້ຈະເປັນພະລານຫີນນະຜູ້ຊົມ ເປັນພະລານຫີນ. ຫຼັງຈາກນັ້ນວ່າມີບໍ່ນ້ຳສັກສິດຢູ່ແຫ່ງນີ້ ບໍ່ນ້ຳສັກສິດ. ສາທຸ ສາທຸ. ໂອ້ ນ້ຳໃສເດີຜູ້ຊົມເອີຍ ເປັນນ້ຳໃສເລີຍ ເປັນບໍ່ນ້ຳຢູ່ໃນນີ້. ບໍ່ ສັງເກດບໍ່ ໂອ້ ເປັນແບບນ້ຳສ້າງເລີຍ. ເປັນແບບນ້ຳສ້າງ ແລ້ວກະເພິ່ນຕົບແຕ່ງມາຄ້າຍໆຄືແບບເຮືອ ເປັນແບບເຮືອເຫັນບໍ່ ແຕ່ວ່ານ້ຳໃສເດີຜູ້ຊົມ. ຕ້ອງຂໍໂທດຂໍອະໄພວ່າຂ້າພະເຈົ້າມາມືດໂພດ ວ່າຖ້າວ່າມາແຕ່ສວຍກໍຈະສອບຖາມເພິ່ນນະ ຈະສອບຖາມເພິ່ນວ່າເຮົາສາມາດຕັກນ້ຳນີ້ຂຶ້ນໄດ້ບໍ່ ແຕ່ວ່າຂ້າພະເຈົ້າຈະເອົາເປັນພາບແບບຊີ້ມາໃຫ້ຊົມ ຈະບໍ່ໄດ້ລົບກວນຫຍັງທາງນັ້ນ ມີແຕ່ວ່າໄດ້ເບິ່ງໄດ້ຊົມນຳກັນ. ຄິດວ່າເຮົາສາມາດຕັກອອກໄດ້ ຫຼືວ່າດື່ມໄດ້ປະມານນີ້ກໍບໍ່ຮູ້ ເພາະວ່າສັງເກດມີຄຸ ມີຄຸເພິ່ນຮອງຮັບໄວ້ຢູ່ໃນນັ້ນ ອາດຈະຕັກຂຶ້ນໄດ້ປະມານນີ້. ກໍເປັນຕາງຶດເດ້ຜູ້ຊົມເອີຍ ນ້ຳຢູ່ສູງເດ້ ນີ້ນະ ສູງ ຖ້າທຽບກັບລະດັບນ້ຳຂອງໂຕນເກືອບ 10 ກວ່າແມັດ ກໍເລີຍວ່າມາເຫັນບໍ່ຢູ່ໃນນີ້ ບໍ່ ບໍ່ນ້ຳສັກສິດຢູ່ທີ່ວັດປ່າຖ້ຳພະລືສີ ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນນີ້ເອງ ໃສເລີຍ. ບັດນີ້ຈະເດີນທາງສືບຕໍ່ໄປເບິ່ງຈຸດລຸ່ມອີກ ຈະເປັນແບບໃດ. ນີ້ກໍຈະ ຖືວ່າເຫັນເພິ່ນຍ່າງມານີ້ກໍເປັນຮອບທີສາມລະ ອາດຈະເປັນສາມຮອບ ເຈັດຮອບ ເກົ້າຮອບ ກໍແລ້ວແຕ່ເນາະ ຖືວ່າກໍແລ້ວແຕ່ ກໍຖືວ່າອີກໜຶ່ງບັນຍາກາດທີ່ເປັນບຸນຫັ້ນແຫຼະ ທີ່ວ່າໄດ້ພາ FC ມາຮັບຊົມໄດ້ເຫັນນັ້ນເອງ. ກໍເບິ່ງເດີ ມື້ນີ້ເປັນຈັກຄ່ຳ ຄືວ່າເຫັນ ແຕ່ວ່າເພິ່ນຈະເຮັດທຸກໆວັນ ອັນນ່າ ວັນສິນບໍ ຫຼືວ່າແນວໃດ ຫຼືໃນຊ່ວງເຂົ້າພັນສາ. ໂອ້ ວັນພະຫັດ ຂຶ້ນ 14 ຄ່ຳ ເດືອນ 9 ປີມະເມຍ. 14 ຄ່ຳ ເດືອນ 9 ປີມະເມຍ ຜູ້ຊົມເອີຍ ກໍຖືວ່າອີກໜຶ່ງບັນຍາກາດທີ່ວ່າເປັນ ສາທຸ ສາທຸ ກໍໄດ້ມາຮັບຊົມຢູ່ໃນນີ້ແຫຼະ. ຖືວ່າມິດງຽບດີ ສະຫງົບດີ. ຫາກທ່ານໃດທີ່ວ່າຢາກມາຢູ່ຈຸດທີ່ວ່າແບບມິດໆງຽບໆນີ້ ກໍສາມາດມາໄດ້ ຜູ້ຊົມ. ຄືວ່າລະ ເປັນສູນປະຕິບັດທຳເດ້. ຈະມີພໍ່ຂາວ ແມ່ຂາວ ຄູບາ ເນນ ຍ່າງອ້ອມເປັນຮອບທີສາມແລ້ວຕອນນີ້. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງ YouTube ວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ກໍຖືວ່າເປັນອີກໜຶ່ງໂອກາດດີທີ່ວ່າໄດ້ມາຮັບຊົມແບບຊີ້. ພຸ້ນ ມືດເຂົ້າ ມືດເຂົ້າໄວແທ້ໆ ຜູ້ຊົມເອີຍ. ບຶດດຽວ ຕອນນີ້ກໍເວລາເກືອບ 18 ໂມງລະນີ້ 18 ໂມງ 31 ນາທີ ວັນທີ 28 ເດືອນ 8 ປີ 2026 ອີກໜຶ່ງຈຸດທີ່ວ່າມືດລະ ໄກເດ້ ອອກຈາກໃຈກາງນະຄອນຫຼວງວຽງຈັນມາກໍເກືອບ 30 ກິໂລແມັດ ກໍເລີຍເຮັດໃຫ້ມືດກ່ອນ. ຖ້າວ່າມີໂອກາດອີກກໍຊ່ອງວິຖີລາວທົ່ວໄປກໍຈະໄດ້ນຳເອົາພາບຍາມກາງເວັນບໍ ປະມານນີ້ມາໃຫ້ຜູ້ຊົມໄດ້ຮັບຊົມ. ບັດນີ້ກໍຈະລົງໄປເບິ່ງລຸ່ມ. ໄປເບິ່ງລຸ່ມກ່ອນ. ນີ້ ຈຸດນີ້ກໍຈະ ກໍຍັງມີຜູ້ຄົນມາຢູ່ ຜູ້ຊົມເອີຍ. ນີ້ກໍມີມາກໍບໍ່ຫຼາຍແລ້ວແຫຼະ ເພາະວ່າຍັງເຫຼືອແຕ່ໜ້ອຍດຽວ. ກໍຈຸດລົງໄປນີ້ກໍຈະເປັນພະຍານາກ ພະຍານາກສີຂາວແຄບດຳ ແຄບດຳ. ໂອ້ ມືດຕຶບເລີຍ. ເພາະວ່າດອກໄຟໂຊລາເຊວມັນກໍບໍ່ທັນຮຸ່ງເທື່ອເດ້. ເຂົ້າໄປ ມືດຄັກບາດນີ້. ອ້າວ ສາທຸ ສາທຸ ສາທຸ. ກໍຖືວ່າເປັນບຸນຕາລະໄດ້ມາເຫັນ ກະສະຖານທີ່ແຫ່ງນີ້. ນີ້ເພິ່ນກໍເລີ່ມໄຕ້ໄຟ ໄຟກໍເລີ່ມຮຸ່ງແລ້ວ. ໂອ້ ມາລຸ່ມນີ້ເປັນຖ້ຳ ສາທຸ ສາທຸ ເປັນຖ້ຳພະລືສີ. ມາຮອດຖ້ຳລະ ມາກາບມາໄຫວ້ ມາສັກກາລະບູຊາ. ອັນນີ້ໄປກໍເປັນຖ້ຳພະລືສີເນຍ ເພິ່ນຊີ້ໄປພຸ້ນເນາະ. ໂອ້ ສາທຸ ສາທຸ ກໍໄດ້ມາຮັບຊົມຮັບເບິ່ງ ຜູ້ຊົມເອີຍ. ເປັນຄັ້ງທຳອິດໃນຊ່ອງວິຖີລາວທົ່ວໄປ ກໍໄດ້ເກັບພາບບັນຍາກາດແບບຊີ້. ກໍນີ້ກໍຈະມີຄາຖາບູຊາປູ່ລືສີ, ກໍຈະມີໂອມສິດທິ ນະໂມສາມຈົບຢູ່ນີ້. ນີ້ພະລືສີຢູ່ໃນຈຸດໃນຖ້ຳ. ຈຸດທີ່ຜູ້ຊົມເຫັນນີ້ກໍຈະເປັນອັນນັ້ນເດ້ ຈະເປັນອັນນ່າ ທຳມະຊາດເດ້ ຈະເປັນຫີນທຳມະຊາດເລີຍເດ້ ບໍ່ໄດ້ແມ່ນຄົນຕົກແຕ່ງ ກໍຈະເປັນຖ້ຳຢູ່ໃນນີ້. ສັງເກດນີ້ບໍ່? ນອກຈາກນັ້ນກໍຈະມີ ນີ້ສິ ມີຫຼາຍອົງ ເປັນທຳມະຊາດເດີຜູ້ຊົມເດີ. ຈຸດນີ້ເປັນທຳມະຊາດທັງນັ້ນນີ້ບໍ່? ກໍໜ້າເສຍດາຍຜູ້ຊົມເອີຍ ກໍວ່າມືດກ່ອນ. ນີ້ກໍຖືວ່າຊ່ອງວິຖີລາວທົ່ວໄປກໍໄດ້ເກັບພາບແບບຊີ້ໃຫ້ຜູ້ຊົມເບິ່ງ ຈະໄດ້ໄຕ້ໄຟເບິ່ງລະບາດນີ້. ໄຕ້ໄຟເບິ່ງກ່ອນນີ້. ອໍ ຂໍໂທດຂໍອະໄພ ມາມືດໂພດຜູ້ຊົມເອີຍ. ຕອນນີ້ກໍເວລາ 18 ໂມງ 35 ນາທີລະ ວັນທີ 28 ເດືອນ 8 ປີ 2026 ກໍເລີຍວ່າໄດ້ໄຕ້ໄຟເບິ່ງ. ນີ້ເຫັນບໍ່? ສັງເກດໄດ້ໄຕ້ໄຟເບິ່ງ ເປັນອັນນ່າ ຖ້ຳແບບໂງ່ນຫີນຢູ່ໃນນີ້ ຫຼືບນີ້ແບບທຳມະຊາດ. ມີພະພຸດທະຮູບພະເຈົ້າເຕັມ ເພິ່ນເອົາປະຕິສັງຂອນ ແລ້ວກໍເອົາມາຢູ່ໃນຈຸດນີ້. ເຫັນບໍ່? ໄດ້ໄຕ້ໄຟເບິ່ງຕອນນີ້. ໄປ ຖ້າວ່າມີໂອກາດອີກກໍ ຂ້າພະເຈົ້າຈະນຳພາຜູ້ຊົມມາເບິ່ງອີກໃນຍາມກາງເວັນເດີ. ກໍຖືວ່າເວລາເຈາະມາລະມືດກ່ອນ ກໍເລີຍວ່າຢູ່ໃນອ້ອມຮອບບໍລິເວນນີ້ກໍມີປ່າ ປ່າໄມ້ອ້ອມຮອບເຕັມ ແລ້ວກໍຍຸງກໍຫຼາຍຜູ້ຊົມເອີຍ. ສາທຸ ສາທຸ ກໍໄດ້ມາເຫັນ. ນີ້ຈຸດນັ້ນອອກໄປພຸ້ນເປັນປ່າໝົດນະ ເປັນປ່າໝົດ. ທີ່ຈິງແລ້ວເນື້ອທີ່ນີ້ກວ້າງຂວາງພໍສົມຄວນ. ໄປ ບັດນີ້ກໍຈະໄດ້ກັບຄືນໄປຢູ່ຈຸດເບື້ອງເທິງ ແລ້ວກໍຈະໄດ້ເດີນທາງກັບບ້ານລະຜູ້ຊົມບັດນີ້. ໄປ ນີ້ທາງຂຶ້ນກໍຈະເປັນຂັ້ນໄດ ແລ້ວກໍມີພະຍານາກສີຂາວແບບຊີ້ ກໍຈະມີພະຍານາກຫົວດຽວ. ບາງຂັ້ນໄດ ຫຼືບາງຈຸດຫັ້ນນະ ເພິ່ນເຮັດສາມຫົວ ຫ້າຫົວ ກໍແລ້ວແຕ່ການອອກແບບຂອງນັກປະຕິມາກຳທີ່ເພິ່ນໄດ້ສ້າງໄວ້ໃນນີ້. ກວ່າຈະສຳເລັດເສັດສິ້ນແລ້ວມາຮອດແບບຊີ້ກໍບໍ່ງ່າຍ ກໍໃຊ້ເວລາຫຼາຍເດືອນພໍສົມຄວນ. ໃຈອົດແທ້ໆ ຕ້ອງຜູ້ໃຈມັກຮັກນັກປະຕິມາກຳແທ້ໆ ຈຶ່ງສາມາດກໍ່ສ້າງຂຶ້ນມາໄດ້ສວຍງາມແບບຊີ້ໄດ້ຮັບຊົມ. ກໍຖືວ່າໄດ້ເວລາຈໍ້ໆໄດ້ຜູ້ຊົມ ກໍໄດ້ເຫັນຫຼາຍພໍສົມຄວນ. ໂອ້ ສຸດຍອດເລີຍມື້ນີ້ ມືດຕຶບ 18 ໂມງ 30 ນາທີ. ເປັນຈັ່ງໃດທ່ານຜູ້ຊົມ ກໍຖືວ່າໄດ້ພາຜູ້ຊົມໄດ້ເລາະໃນຂອບເຂດຖ້ຳປ່າພະລືສີທີ່ຢູ່ໃນ ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ກໍຖືວ່າອ້ອມຮອບ ກໍຖືວ່າບໍ່ທັນຄົບ ບໍ່ທົ່ວ ເພາະວ່າເວລາມັນເຈາະມືດກ່ອນ ກໍເລີຍວ່າໄດ້ເຫັນສ່ວນໃດສ່ວນໜຶ່ງ. ຖ້າວ່າມີໂອກາດອີກ ຈະນຳພາຜູ້ຊົມໄປສືບຕໍ່ເບິ່ງວ່າ ເຂົ້າໄປໃນປ່າອ້ອມນີ້ແທ້ ເຮົາເບິ່ງສຸດໃນຂອບເຂດຢູ່ໃນວັດນີ້ວ່າ ຈະຮອດໃສແທ້ ກໍຕ້ອງໄດ້ໃຊ້ເວລາຫຼາຍສົມຄວນ. ຄິດວ່າ 2 ຊົ່ວໂມງນີ້ບໍ່ທົ່ວ ຖ້າເບິ່ງແບບລາຍລະອຽດ. ບັດນີ້ກໍຈະໄດ້ເດີນທາງກັບບ້ານ. ມາຮອດນີ້ກໍນຳສະເໜີວິດີໂອນີ້ ຈະຂໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ຂໍລາໄປກ່ອນ.